ຮົາມາຮຽນຕໍ່ບົດທີ 5 ລຽນຊື ຄຳຕໍ່. ລຽນແປວ່າຕໍ່ເນາະ, ລຽນຫວ່າງກໍແປວ່າຕໍ່ອິນເຕີເນັດ ເຫັນນະ. ດັ່ງນັ້ນ ຄຳວ່າລຽນຄຳດຽວແປວ່າຕໍ່ເນາະ. ໂອເຄ ການຮຽນຄຳຕໍ່ກໍຄືເຮົາຈະສາມາດຕໍ່ປະໂຫຍກໜຶ່ງກັບອີກປະໂຫຍກໜຶ່ງໃສ່ນຳກັນ ແລ້ວຈະເຮັດໃຫ້ການເວົ້າຂອງເຮົາຍາວຂຶ້ນ ແລະກະລ່ຽນໄຫຼຫຼາຍຂຶ້ນ. ດັ່ງນັ້ນຄຳຕໍ່ຄ່ອນຂ້າງສຳຄັນ. ເຮົາມາຮຽນຄຳຕໍ່ທີໜຶ່ງ ຄຳວ່າແຕ່. ແຕ່ຈະໃຊ້ໄດ້ຫຼາຍແບບເນາະໃນພາສາຈີນ. ຢ່າງເຊັ່ນວ່າຄຳວ່າ ປູກົວ ປູກົວ. ຕໍ່ມາ ຕ້ານ ຫຼືວ່າ ຕ້ານຊື່ ລ້ວນແລ້ວແຕ່ແມ່ນແປວ່າແຕ່ໝົດເນາະ. ໃຊ້ແທນກັນໄດ້. ມາເບິ່ງຕົວຢ່າງກັນ. 他来自中国北方，不过他是在天津长大的。不过他是在天津长大的。他来自中国北方 ລາວມາຈາກ 来自 ແປວ່າມາຈາກ 中国北方 ປະເທດຈີນເນາະ ແລ້ວກໍ 北方 ພາກເໜືອ. ດັ່ງນັ້ນ ເວລາເຮົາຂຽນອັກສອນຈີນ ເຮົາຈະຂຽນແນວໃຫຍ່ກ່ອນ ແລ້ວຈຶ່ງຂຽນແນວນ້ອຍ. ສະຖານທີ່ທີ່ວ່າໃຫຍ່ກວ່າ, ສິ່ງທີ່ວ່າໃຫຍ່ກວ່າ, ແລ້ວຈຶ່ງຂຽນສິ່ງທີ່ນ້ອຍລົງມາ. ແນ່ນອນປະເທດຈີນຈະໃຫຍ່ກວ່າພາກ ຫຼືວ່າເມືອງ ຫຼືວ່າແຂວງຢູ່ແລ້ວເນາະ. ດັ່ງນັ້ນເຮົາຈຶ່ງໃສ່ 中国北方 ກ່ອນເນາະ. ເວລາຂຽນແຕ່ງປະໂຫຍກຈີນນະ, ເວລາເວົ້າຈີນຕ້ອງໄດ້ເວົ້າແບບນີ້. ເຊິ່ງເຮົາຈະບໍ່ເວົ້າວ່າ 他来自北方中国 ໂຕນີ້ເຮົາບໍ່ເວົ້າແບບນັ້ນໃດ໋, ແມ່ນຜິດເລີຍເນາະ, ຜິດເລີຍ. ຕໍ່ມາ 不过 不过他是在 ອັນນີ້ປູເດີ ບໍ່ແມ່ນປູກົວ. 不过他是在天津长大的. 长大 ແປວ່າ ເຕີບໃຫຍ່ເນາະ, ເຕີບໃຫຍ່. ຢາກໃຫ້ເບິ່ງຄຳໄວຍາກອນ 是 ຈຸດ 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 的 ເຫັນບໍ່? ແປວ່າເປັນການເນັ້ນໂຕນີ້. ແຕ່ວ່າລາວແມ່ນເຕີບໃຫຍ່ ເຕີບໃຫຍ່ຢູ່ເມືອງທຽນຈິນເນາະ, ທຽນຈິນເປັນເມືອງໜຶ່ງຂອງຈີນ. ຄັນເຮົາຊິແບບເພີ່ມການເນັ້ນ ໂຕນີ້ກະຊິອາດຈະຕື່ມວ່າ 的 ຫຼືວ່າ ໄດ້ຫັ້ນນະ. ໃນພາສາລາວນີ້ ກະຊິເປັນການເນັ້ນທາງໃນໂຕນີ້ແດ່ນະ. ອັນ 是 是 ຈຸດ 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 的 ໂຕນີ້ເນາະ. ເຮົາກໍຊິແປກໍຄື ລາວມາຈາກພາກເໜືອຂອງປະເທດຈີນ, ແຕ່ວ່າລາວແມ່ນອີ່ຫຍັງ? ລາວແມ່ນເຕີບໃຫຍ່ຢູ່ທີ່ທຽນຈິນໄດ໋ ເຫັນບໍ່? ຈັ່ງຊີ້ກໍໄດ້ ໄດ໋ ເຫັນບໍ່? ໃນຄຳລາວກໍເປັນການເສີມເນັ້ນວ່າໄດ້ເຕີບໃຫຍ່ຢູ່ທີ່ເມືອງທຽນຈິນ. ໂອເຄ ໄປຕໍ່ ຕ້ານ ຕ້ານ ຫຼືວ່າ ຕ້ານຊື່ ແປວ່າແຕ່ຄືກັນ. ມາເບິ່ງຕົວຢ່າງ 现在已经是冬天了 已经 ຈຸດ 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 了. ອັນນີ້ກະໃຫ້ຈື່ວ່າເປັນໄວຍາກອນອັນໜຶ່ງເນາະ, ເປັນໂຄງປະໂຫຍກອັນໜຶ່ງ. 但北京还不太冷 但北京还不太冷 ຕອນນີ້ເປັນລະດູໜາວແລ້ວເນາະ, ຕອນນີ້ເປັນລະດູໜາວແລ້ວ. ແຕ່ປັກກິ່ງຍັງ ຍັງບໍ່ຄ່ອຍໜາວ. ໂອເຄ 但 ຫຼືວ່າ 但是 ກໍໄດ້ ບໍ່ບັນຫາ. 现在已经是冬天了，但是北京还不太冷。 ເນາະ ຕໍ່ໄປ 而且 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 ແປວ່າ ແລະ ຫຼືວ່າແຖມຍັງ. ຄືແລະນີ້ ຕ້ອງເຂົ້າໃຈເນາະ ແລະ ມັນເປັນແບບລັກສະນະຂ້ອຍແລະເຈົ້າ ເອື້ອຍແລະອ້າຍ ໝາແລະແມວ ອັນນັ້ນໃຊ້ 和 ເຮົາບໍ່ໃຊ້ 而且 ໃດ໋. ອັນແລະແບບລັກສະນະປະໂຫຍກຕໍ່ປະໂຫຍກຈັ່ງຊີ້ ດັ່ງເຊັ່ນໂຕນີ້ນີ້ແຫຼະ ເຮົາໃຊ້ 而且 ເຮົາບໍ່ໃຊ້ 和 ໃດ໋. ດັ່ງນັ້ນ ປະໂຫຍກເນາະ ປະໂຫຍກຍາວໆ ຕໍ່ກັບປະໂຫຍກອີກອັນໜຶ່ງ ກະເຮົາໃຊ້ 而且 ແລະ ຫຼືວ່າແປວ່າແຖມຍັງກໍໄດ້. ເອົາ 这个商店，这个商店的货品，这个商店的货品不但质量好，而且价格便宜。 这个商店的货品，货品 ແປວ່າສິນຄ້າ ແປຫຼັງ 的 ກ່ອນ ສິນຄ້າຂອງຮ້ານຄ້າອັນນີ້. 不但 ບໍ່ພຽງແຕ່ເນາະ ເພາະວ່າຄຳວ່າ 但 ແປວ່າແຕ່ເດ້ ຄຳວ່າ 不但 ແປວ່າບໍ່ພຽງແຕ່. ບໍ່ພຽງແຕ່ ຄຸນນະພາບດີ ແມ່ນບໍ່? 质量 ແປວ່າຄຸນນະພາບ ແຖມຍັງ 价格 价格 ແປວ່າລາຄາ 便宜 ລາຄາຖືກ 而且价格便宜 ແລະລາຄາກໍຖືກ ແມ່ນບໍ່? ຈະແປແບບນີ້ກໍໄດ້ ຫຼືວ່າແຖມຍັງລາຄາກໍຖືກ. ການໃຊ້ 那 那 ໂຕນີ້ ເປັນໃນລັກສະນະທີ່ວ່າເຮົາຈະໃຊ້ຂຶ້ນໜ້າປະໂຫຍກ ບອກວ່າ ຄັນຊັ້ນ ດັ່ງນັ້ນ ເຮົາແປໂຕນັ້ນລະແມ່ນ 那. ມາເບິ່ງຕົວຢ່າງ 那你先拿去吃吧 ຄັນຊັ້ນເຈົ້າກໍເອົາໄປກິນ 拿 先 ແປວ່າກ່ອນ 拿去 ເອົາໄປ 拿去吃 拿去吃 ໂຕນີ້ລະແມ່ນ ເອົາໄປກິນ ກ່ອນ ເຫັນບໍ່? ກ່ອນ 先 先 ໂຕນີ້ຕ້ອງຢູ່ທາງໜ້າເດີ້ ເອົາໄປກິນກ່ອນເລີຍ ບໍ່? ປະໂຫຍກຕໍ່ໄປ 如果 如果 ແປວ່າຖ້າ 如果 ແປວ່າຖ້າ ຖ້າເປັນຈັ່ງຊີ້ແລ້ວຊິເປັນຈັ່ງໃດ? ສ່ວນຫຼາຍຈະໄປກັບ 就 如果 ຈຸດໆໆ ແລ້ວກໍ 就 如果你累了，就靠在我的肩膀。如果你累了，就靠在我的肩膀。 肩膀 ແມ່ນບ່າ ບ່າ ໄຫຼ່ເນາະ. 靠 ແປວ່າອີງ ອີງ. ຄັນຊັ້ນ 如果你累了 ຖ້າເຈົ້າເມື່ອຍແລ້ວ 就靠 ກໍອີງບ່າຂອງຂ້ອຍ 就靠在 靠在 ໄປນຳກັນເລີຍໂຕນີ້ 就靠在 ອີງບ່າຂອງຂ້ອຍ. ໂອເຄ ອັນນີ້ ແລ້ວກໍ 如果 ຫຍັງອີກ ລອງແຕ່ງດ້ວຍຕົນເອງເບິ່ງເນາະ. 虽然 虽然 ເຖິງແມ່ນວ່າ ແມ້ວ່າ 虽然他不聪明 虽然他不聪明 但是很勤 勤 ໂຕນີ້ມາຈາກ 勤劳 勤劳 ທີ່ແປວ່າ ດຸໝັ່ນຂະຫຍັນພຽນ, ແຕ່ວ່າເຮົາເວົ້າ 勤 ຢ່າງດຽວເນາະ, 勤 ຢ່າງດຽວ. ໂອເຄ, ເຖິງແມ່ນວ່າ 虽然他不聪明 ເຖິງແມ່ນວ່າລາວຈະບໍ່ສະຫຼາດ ແຕ່ວ່າ 但是很勤 虽然 ຈະໄປກັບ 但是 ຢູ່ແລ້ວເນາະ, 虽然 ແລ້ວກະຈຸດໆໆໆ 但是 ເຖິງແມ່ນວ່າເປັນແນວນີ້ ແຕ່ວ່າເປັນແນວນັ້ນ ກະສາມາດແຕ່ງປະໂຫຍກດ້ວຍຕົນເອງໄດ້. ບາດນີ້ 只要 只 ຄຳດຽວແຫຼະ ແປວ່າພຽງແຕ່, 要 ແຫຼະ ແປວ່າເອົາເນາະ. ພຽງແຕ່ເອົາ ກະຮູ້ສຶກແປກໆ ຫັ້ນນະ. ດັ່ງນັ້ນ ເຮົາຈຶ່ງແປໃຫ້ມັນມ່ວນວ່າ ຂໍພຽງແຕ່, ຂໍແຕ່, ຂໍແຕ່, ຄະແນມແຕ່, ຫັ້ນນະ. ພາສາເວົ້າ ຄະແນມແຕ່, ຄະແນມແຕ່ເຈົ້າຢູ່. 只要你在 我就有更多力量 ຂໍພຽງແຕ່ເຈົ້າຢູ່, ຂ້ອຍກໍຈະມີ. 力量 ແປວ່າ 力 ແມ່ນແຮງ, 量 ແມ່ນປະລິມານ, ກໍຄືກຳລັງວັງຊາ, ກຳລັງແຮງ. 力量 更多力量 ຂ້ອຍກໍຈະມີກຳລັງແຮງ, ຫາກແຕ່ວ່າເຕີມຄຳວ່າ 更多 ເຂົ້າໄປ ແບບວ່າຍິ່ງຂຶ້ນ, ຫຼາຍຂຶ້ນ. ເພາະວ່າ 更 ແປວ່າແຮງເດ້, ແຮງໃນທີ່ນີ້ບໍ່ແມ່ນແຮງ ແຮງງານໃດ໋, ແຕ່ເປັນແບບວ່າແຮງແບບ ຢ່າງເຊັ່ນວ່າ ຄັນຄົນຕຸ້ຍກໍແຮງຕຸ້ຍ, ແຮງກິນແຮງຕຸ້ຍ ແບບນີ້ເປັນຕົ້ນເນາະ. ຫຼືວ່າ ຄັນຊິໃຫ້ເຂົ້າໃຈກໍຄືຍິ່ງຫັ້ນແຫຼະ, ຍິ່ງ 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 多 ແມ່ນຫຼາຍ, ຍິ່ງໆຂຶ້ນໄປ. 更多 ແປວ່າຍິ່ງໆຂຶ້ນໄປ. 只要你在 我就有更多力量 ຂໍພຽງແຕ່ເຈົ້າຢູ່ ຂ້ອຍກໍຈະມີກຳລັງແຮງຍິ່ງຂຶ້ນ. ໂອເຄ. ອັນນີ້ 先 先 ແມ່ນກ່ອນເນາະ, ເຮົາຮຽນໄປແລ້ວ. 先 ແລ້ວມັນຈະໄປຕາມຫຼັງດ້ວຍ 再 ຫຼືວ່າ 然后 ກ່ອນ ແລ້ວກະແລ້ວຈຶ່ງ. 再 ແປວ່າຈຶ່ງເນາະ, ແລ້ວຈຶ່ງ. 然后 ກໍໄດ້ 再 ກໍໄດ້ ບໍ່ບັນຫາ. ຫຼືວ່າເອົາເບິດເລີຍກໍໄດ້, ຢ່າງເຊັ່ນວ່າ 先 再 ແລ້ວກໍ 然后 然后 ປິດທ້າຍ. ຢ່າງເຊັ່ນວ່າ ຂ້ອຍກິນເຂົ້າກ່ອນ ແລ້ວຈຶ່ງໄປຕັດຜົມ ແລ້ວຈຶ່ງໄປນອນ ເຫັນເນາະ. ຄັນຊັ້ນ ສາມການກະທຳ, ສາມການກະທຳ ໂດຍໃຊ້ສິ່ງເຫຼົ່ານີ້ເນາະ, ໄວຍາກອນໂຕນີ້ຕໍ່ກັນ, ຕໍ່ປະໂຫຍກຕ່າງໆ. ມາເບິ່ງນຳກັນເນາະ. ໂອເຄ 你先去超市买东西 你先去超市买东西 再回家 ເຈົ້າໄປຊຸບເປີມາເກັດຊື້ເຄື່ອງກ່ອນ ແລ້ວຈຶ່ງກັບບ້ານ. 你先去吃午饭 然后回房间休息 ເຈົ້າໄປກິນເຂົ້າສວຍກ່ອນ ແລ້ວຈຶ່ງກັບຫ້ອງພັກຜ່ອນ. ໂອເຄເນາະ, ອາຈານເຮົາຈະໃຊ້ຫຼາຍໃນໂຕນີ້, ສະນັ້ນຈື່ໄວ້ເນາະ ແລ້ວກໍເອົາໄປຝຶກແຕ່ງດ້ວຍຕົນເອງ. ຕໍ່ໄປ 因为 ແລ້ວກໍ 所以 ໂຕນີ້ຕອບດ້ວຍເຫດດ້ວຍຜົນເນາະ, ຍ້ອນຈັ່ງຊີ້ແລ້ວຈຶ່ງເປັນຈັ່ງຊີ້, ຍ້ອນແນວນີ້ ດັ່ງນັ້ນຈຶ່ງເປັນແນວນີ້. 因为很累 所以我今天不想做饭了 ເພາະວ່າມື້ນີ້ເມື່ອຍເນາະ, ເພາະວ່າເມື່ອຍ ດັ່ງນັ້ນມື້ນີ້ຂ້ອຍເລີຍບໍ່ຢາກເຮັດກິນແລ້ວເນາະ, ບໍ່ຢາກເຮັດກິນແລ້ວ. 因为明天有考试 所以我想早点睡觉 ມື້ອື່ນເນາະ, ເພາະວ່າມື້ອື່ນຂ້ອຍມີເສັງ. ດັ່ງນັ້ນ ຂ້ອຍ 早 ແມ່ນ ໄວເນາະ ນອກຈາກຈະແປວ່າເຊົ້າແລ້ວນະ 早 ແປວ່າໄວ ສະນັ້ນ 早點 ໄວໜ້ອຍໜຶ່ງ ນອນໄວໜ້ອຍໜຶ່ງ. ໂອເຄ ເອົາມາຕໍ່ເນາະ ຄຳວ່າ 應該 ຫຼືວ່າ 該 ຈຸດໆໆ 了 該 ຄວນຈະ ຄວນຈະເຮັດແນວນີ້ ຄວນຈະເຮັດແນວນັ້ນ. 11點了 該睡覺了 11 ໂມງແລ້ວ ຄວນນອນໄດ້ແລ້ວ ເຫັນນະ. ຕໍ່ໄປ 明天有聽寫 聽 ແປວ່າຟັງ 寫 ແປວ່າຂຽນ ກໍຄືຂຽນທວາຍ ຂຽນທວາຍເນາະ ຈື່ໄວ້. 我該複習生詞了 ຂ້ອຍຄວນຈະທົບທວນ 複習 ແປວ່າທົບທວນ 生詞 ແປວ່າຄຳສັບ. 明天有聽寫 我該複習生詞了 ມື້ອື່ນຂ້ອຍມີຂຽນທວາຍ ຂ້ອຍຄວນທວນຄືນຄຳສັບ. ອັນນີ້ເປັນລັກສະນະເຮົາວ່າໃກ້ຈະ ເຮົາໃກ້ຈະອີ່ຫຍັງແດ່ ຝົນໃກ້ຈະຕົກແລ້ວກໍໄດ້ ອີ່ຫຍັງໃກ້ຈະຮອດບ້ານແລ້ວ ໃກ້ຈະອີ່ຫຍັງແດ່ເນາະ ໃກ້ຈະຈຸດໆໆ ເຮົາສາມາດເວົ້າໄດ້ທັງສາມແບບພຸ້ນນະ 要 ຈຸດໆໆ 了 快要 ຈຸດໆໆ 了 就要 ຈຸດໆໆ 了 ແປວ່າສິ່ງທີ່ມັນໃກ້ ໃກ້ຈະຮອດແລ້ວ 就要到了 快要到了 ຫຼືວ່າ 要到了 ແມ່ນບໍ່? ກໍໄດ້ຄືກັນ. ເວລາຄົນຖາມຮອດໃສແລ້ວ ແມ່ນບໍ່? ເຮົາກໍສາມາດເວົ້າໄດ້ສາມແບບ. ເອົາເບິ່ງນຳກັນເນາະ 要下雨了 快要下雨了 就要下雨了 ໄດ້ໝົດດາ. ແປວ່າຝົນໃກ້ຈະຕົກແລ້ວ. 我們快要放假了 我們快要放假了 ພວກເຮົາໃກ້ຈະພັກແລ້ວ. 放假 ແປວ່າພັກ. ຕໍ່ເນາະ 我們明天就要考試了 我們明天就要考試了 就要 ກໍຄືໃກ້ຈະເສັງແລ້ວເນາະ ມື້ອື່ນພວກເຮົາໃກ້ຈະເສັງແລ້ວ ພວກເຮົາໃກ້ຈະສອບເສັງມື້ອື່ນແລ້ວ. ບາດນີ້ມາເບິ່ງຕໍ່ ຕົວຕໍ່ໄປເນາະ 不但 不但 ບໍ່ພຽງແຕ່ວ່າເນາະ ບໍ່ພຽງແຕ່ 而且 而且 ແປວ່າແລະ ແຖມຍັງ ເຫັນນະ ເປັນການ ບໍ່ພຽງແຕ່ວ່າຈັ່ງຊີ້ ແຖມຍັງເປັນຈັ່ງຊີ້ອີກເນາະ ເພີ່ມຄວາມເລິກຂອງປະໂຫຍກເຂົ້າໄປອີກ. ບໍ່ພຽງແຕ່ບໍ່ຮຽນໜັງສື ແຖມຍັງມັກຫຼິ້ນອີກ ເຫັນນະ ກໍໄດ້ຄືກັນ. 他不但會說中文 ອັນນີ້ຄັນດີກໍແຮງດີເຂົ້າໄປຕື່ມເດ້ນີ້ ເຫັນນະ ຄັນບໍ່ດີກໍແຮງບໍ່ດີເຂົ້າໄປຕື່ມເນາະ ເປັນການເພີ່ມຄວາມເຂັ້ມຂຸ້ນຂອງປະໂຫຍກ ເນື້ອຫາເນາະ. 他不但會說中文 ລາວບໍ່ພຽງແຕ່ເວົ້າພາສາຈີນເປັນ 而且說得很好 而且說得很好 ແຖມຍັງເວົ້າໄດ້ດີ. ໂອເຄ ບາດນີ້ 可是 ຄຳສຸດທ້າຍຂອງບົດນີ້ ແປວ່າແຕ່ຄືກັນອີກແລ້ວ ແຕ່ວ່າ 可是 ນີ້ເປັນລັກສະນະ ຄັນແປຕົງໂຕກໍແຕ່ທະວ່າ ແຕ່ສຳຜັດ ແຕ່ສຳຜັດ ຈັ່ງຊີ້ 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 ມັນເປັນການເວົ້າ ແຕ່ບາງທີເຮົາກໍໃຊ້ໄດ້ແທນກັນກັບ 但 不過 ຫຼືວ່າ 但是 ຫັ້ນແຫຼະ ໃຊ້ໄດ້ແທນກັນເນາະ ບໍ່ບັນຫາ. ອັນນີ້ 雖然 雖然 ແມ່ນເຖິງແມ່ນວ່າເນາະ ເຮົາຮຽນຈາກໄວຍາກອນຂ້າງເທິງນີ້ລະ. 明天可能下雨 ເຖິງແມ່ນວ່າມື້ອື່ນຝົນອາດຈະຕົກ. 可能 ແປວ່າອາດຈະນະ 可能 ອາດຈະ ແຕ່ວ່າ 可是他還是想去那兒 那兒 ຕົວນີ້ແປວ່າບ່ອນນັ້ນ 看看 ເບິ່ງ 看看 ເປັນການຊ້ຳ ຊ້ຳ ຊ້ຳ ຊ້ຳຄຳ ອັນຊ້ຳຄຳໂຕນີ້ອາດຈະແປວ່າລອງເບິ່ງເນາະ ເພາະວ່າການຊ້ຳຄຳເຮົາຮຽນໄປແລ້ວເດ້ເນາະ ວິທີຫຼັກການການຊ້ຳຄຳ ມັນແປໄດ້ແບບໃດແດ່ ກໍສາມາດເບິ່ງຄືນໄດ້. ໂອເຄ 虽然明天可能下雨 啊，可是我还是想去那儿看看. ເຖິງແມ່ນວ່າມື້ອື່ນຝົນອາດຈະຕົກ ແຕ່ວ່າ ແຕ່ສຳຜັດວ່າຂ້ອຍຍັງຄົງຢາກໄປເບິ່ງບ່ອນນັ້ນ ໄປລອງເບິ່ງບ່ອນນັ້ນ. ແຕ່ທະວ່າກໍໄດ້ ຝົນອາດຈະຕົກກະຢ່າ ແຕ່ທະວ່າຂ້ອຍຍັງຄົງຢາກໄປເບິ່ງບ່ອນນັ້ນ ໄປລອງເບິ່ງບ່ອນນັ້ນ ວ່າມັນເປັນຈັ່ງໃດ ຢາກຮູ້ແຮງ. ດັ່ງນັ້ນ ໂຕນີ້ 可是 ໂອເຄເນາະ ສຳລັບບົດນີ້ກໍຈົບເທົ່ານີ້.